ຕອນນີ້ເຮົາກຳລັງເດີນທາງຈະອອກຈາກເມືອງຮອຍອານ ເພື່ອໄປເມືອງດານັງ. ຄິດວ່າໃຊ້ເວລາຢູ່ປະມານ 3 ຫາ 40 ນາທີເທົ່ານັ້ນເດີທຸກຄົນ. ເຊົ້າມື້ນີ້ກະຝົນຕົກປ່ອຍໆຕະຫຼອດທາງເລີຍ, ອາກາດຄືແບບເຢັນສະບາຍແຮງ, ບັນຍາກາດດີໆຢູ່ເມືອງນີ້. ແຕ່ລະຫວ່າງທາງກໍຕ້ອງໄດ້ລະວັງແດ່ເດີທຸກຄົນ, ຖ້າວ່າຈະຂີ່ລົດຈັກໃນເມືອງຫວຽດນາມນີ້. ແມ່ນຢູ່ວ່າເຂົາຈະຂັບລົດໃຊ້ຄວາມໄວບໍ່ຫຼາຍ, ແຕ່ກໍເກີດອຸບັດຕິເຫດຕະຫຼອດເລີຍ, ເພາະຫຼາຍຄົນຢູ່ນີ້ເຂົາເຈົ້າຈະບໍ່ຄ່ອຍແນມເບິ່ງແວ່ນຫຼັງ ແລະ ເວລາປ່ຽນເລນເຂົາເຈົ້າກໍຈະປ່ຽນເລີຍ ຫຼືວ່າອອກມາຈາກຊອຍນ້ອຍມາເຈີເລນໃຫຍ່ແບບນີ້ເນາະ, ເຂົາເຈົ້າກໍບໍ່ຄ່ອຍເບກຫັ້ນນະ, ເຂົາຂີ່ອອກມາເລີຍ. ບາງເທື່ອເຂົາກໍອອກມາແຕ່ວ່າກວມເລນນອກເລີຍອອກມາ, ບັດລົດໃຫຍ່ຢາກອອກກໍອອກ, ບໍ່ມີໃຕ້ຕາລ້ຽວອີກນະ. ກໍເລີຍໃຜທີ່ຈະຂັບລົດຢູ່ເມືອງຫວຽດນາມນີ້ກໍຕ້ອງໄດ້ລະວັງເດີ ຂີ່ລົດ, ເພາະວ່າລະຫວ່າງທາງທີ່ເຮົາມານີ້ກໍເຈີຫຼາຍຢູ່ເດ້, ເຈີສອງສາມເຄສ ແຕ່ວ່າເຮົາກໍບໍ່ໄດ້ຖ່າຍໄວ້ແດ່. ຂັບມາເລື້ອຍໆ ຕອນນີ້ເຮົາກໍເດີນທາງມາຮອດໂຕເມືອງດານັງແລ້ວທຸກຄົນ. ສະພານທີ່ທຸກຄົນເຫັນຢູ່ທາງໜ້ານີ້ ເຂົາເຈົ້າເອີ້ນວ່າສະພານມັງກອນ. ໄຮໄລຂອງຢູ່ນີ້ກໍຄືມັງກອນທີ່ທຸກຄົນເຫັນຢູ່ນີ້ ມັນສາມາດພົ້ນໄຟ ແລະ ກໍພົ້ນນ້ຳໄດ້ແທ້ໆເດີ. ໂດຍປົກກະຕິແລ້ວເຂົາເຈົ້າຈະໂຊຢູ່ໃນຊ່ວງວັນສຸກ, ເສົາ ແລະ ກໍອາທິດ. ເວລານີ້ກໍປະມານ 8 9 ໂມງກາງຄືນນີ້ແຫຼະທຸກຄົນ, ຈະພົ້ນໄຟກ່ອນ ແລ້ວກໍຕາມດ້ວຍການພົ້ນນ້ຳ. ບອກເລີຍວ່າອະລັງການແຮງທຸກຄົນ, ໃຜໄດ້ມາທ່ຽວດານັງແລ້ວບໍ່ຄວນພາດເລີຍເດີ ສະພານມັງກອນໂຕນີ້, ເພາະວ່າມັນເປັນຄືສັນຍະລັກຂອງເມືອງດານັງເລີຍແຫຼະກໍວ່າໄດ້. ມັງກອນນີ້ກໍສື່ເຖິງຄວາມໂຊກດີ, ຄວາມຈະເລີນຮຸ່ງເຮືອງຕາມຄວາມເຊື່ອຂອງຄົນອາຊຽນເຮົາ. ໃຜມີໂອກາດມາເນາະ ຕອນຄ່ຳຢູ່ເມືອງດານັງ ກໍຢາກແນະນຳໃຫ້ແວະອອກມາເບິ່ງເດີທຸກຄົນ, ຮັບຮອງເລີຍວ່າຄຸ້ມ. ຮອດດານັງແລ້ວທຸກຄົນ, ກິນກາເຟຖ້າ. ແຟນເຮົາໄປຕິດຟິມໂທລະສັບ, ໜ້າຈໍໂທລະສັບແຕກ ໄປຕິດຟິມໃໝ່. ນັ່ງກິນກາເຟຖ້າ 20,000 ດົງ. ກາເຟດຳນະ ຂອງຫວຽດເນາະ, ເຂົາເຈົ້າຊິຕີນ້ຳຕານເປັນຟອງຂຶ້ນມາ ແຊບເດ້. ໃຜມາກໍລອງຊິມເບິ່ງນະ. ເຂົາຊິເສີບພ້ອມກັບນ້ຳຊາ. ເຄື່ອງເຕັມລົດເລີຍນະ, ເຕັມສະຕິງ. ຫຼັງຈາກແຟນເຮົາໄປປ່ຽນຟິມໜ້າຈໍມາເນາະ, ກະມາດຳເນີນເລື່ອງກ່ຽວກັບບັດເຕີມເງິນມັນຂາດເດ້, ເຮົາມາໃຫ້ເຂົາແກ້ໃຫ້ ມາເອົາໂຕໃໝ່. ແລະ ຫຼັງຈາກນີ້ເຮົາຊິອອກໄປກິນບຸນເດົາໝ່ຳໂຕມ, ເປັນເມນູຂຶ້ນຊື່ ຮິດມາແຕ່ພາກເໜືອຂອງຫວຽດນາມເນາະ, ຮິດມາແຕ່ທາງຮາໂໜຍ, ບຸນເດົາໝ່ຳໂຕມ. ໄປ ດຽວໄປກິນບຸນເດົາໝ່ຳໂຕມ ເຮົາຊິຖ່າຍໃຫ້ທຸກຄົນເບິ່ງນຳກັນເດີ ວ່າມັນເປັນແນວໃດເນາະ. ຄົນເຄີຍກິນແລ້ວແຫຼະ ຣີວິວຕື່ມແດ່ເດີວ່າມັກບໍ່ແນວໃດ. ສ່ວນໂຕຂ້ອຍນີ້ແມ່ນທຳມະດາ ບຸນເດົາໝ່ຳໂຕມນະ, ເພາະວ່າເຮົາບໍ່ມັກກິນອັນນັ້ນມັນປານໃດ, ແຕ່ແຟນເຮົານະມັກເນາະ. ຄົນກໍມັກ ຄົນກໍບໍ່ມັກ ບຸນເດົາໝ່ຳໂຕມ. ໄປ.